ປະຖົມມະການບົດທີ 2. ດັ່ງນັ້ນ ຈັກກະວານ ແລະ ແຜ່ນດິນໂລກ ກັບສັບພະທຸກສິ່ງທັງໝົດທີ່ມີຢູ່ໃນນັ້ນກໍສຳເລັດເສັດສິ້ນ. ມື້ທີເຈັດ ສິ່ງທີ່ພະເຈົ້າໄດ້ສ້າງກໍສຳເລັດ ແລະ ພະອົງໄດ້ຢຸດພັກກິດຈະການ. ພະເຈົ້າອວຍພອນມື້ທີເຈັດ ແລະ ຕັ້ງໄວ້ໃຫ້ເປັນວັນສັກສິດບໍລິສຸດ, ເພາະໃນມື້ນັ້ນພະອົງໄດ້ຢຸດພັກຈາກການເນລະມິດສ້າງ ແລະ ຢຸດກິດຈະການທັງສິ້ນ. ປະຫວັດຈັກກະວານ ແລະ ແຜ່ນດິນໂລກໄດ້ຖືກເນລະມິດສ້າງຂຶ້ນມາກໍເປັນດັ່ງນີ້. ສວນເອເດນ. ເມື່ອພະເຈົ້າຢາເວ ພະເຈົ້າໄດ້ສ້າງແຜ່ນດິນໂລກ ແລະ ຈັກກະວານນັ້ນ, ຕົ້ນໄມ້ກັບກໍຫຍ້າບໍ່ທັນມີເທິງແຜ່ນດິນໂລກ, ເພາະພະເຈົ້າຢາເວ ພະເຈົ້າຍັງບໍ່ໃຫ້ຝົນຕົກລົງມາ ແລະ ຍັງບໍ່ທັນມີຈັກຄົນທີ່ທຳມາຫາກິນຢູ່ເທິງແຜ່ນດິນໂລກ. ແຕ່ຍັງມີນ້ຳຂຶ້ນມາເທິງໜ້າດິນ ແລະ ເຮັດໃຫ້ພື້ນດິນຊຸ່ມຊື່ນທົ່ວໄປ. ແລ້ວພະເຈົ້າຢາເວ ພະເຈົ້າກໍເອົາຂີ້ດິນແຕ່ພື້ນດິນມາປັ້ນເປັນຊາຍ ແລະ ເປົ່າລົມຫາຍໃຈໃສ່ຮູດັງຂອງຊາຍທີ່ຖືກປັ້ນຂຶ້ນມານັ້ນໃຫ້ມີຊີວິດ ແລະ ຊາຍທີ່ຖືກປັ້ນນັ້ນກໍໄດ້ເລີ່ມມີຊີວິດ. ແລ້ວພະເຈົ້າຢາເວ ພະເຈົ້າກໍສ້າງສວນແຫ່ງໜຶ່ງໃນເອເດນ ຢູ່ທາງທິດຕາເວັນອອກ ແລະ ເອົາຊາຍຜູ້ທີ່ພະອົງໄດ້ປັ້ນຂຶ້ນມານັ້ນມາຢູ່. ໃນສວນແຫ່ງນີ້ ພະເຈົ້າຢາເວບັນດານໃຫ້ມີຕົ້ນໄມ້ທຸກຊະນິດ ໃບຂຽວງາມດີ ແລະ ໝາກໄມ້ກໍເປັນໜ້າຢາກກິນ. ໃນກາງສວນນັ້ນ ພະອົງບັນດານໃຫ້ມີຕົ້ນໄມ້ທີ່ໃຫ້ຊີວິດ, ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ. ນອກນີ້ກໍຍັງມີແມ່ນ້ຳສາຍໜຶ່ງທີ່ໄຫຼອອກຈາກເອເດນມາຫຼໍ່ລ້ຽງສວນນີ້. ແມ່ນ້ຳນີ້ແບ່ງອອກເປັນສີ່ສາຍດັ່ງນີ້. ສາຍທີໜຶ່ງຊື່ວ່າປິໂຊນ, ຊຶ່ງໄຫຼອ້ອມດິນແດນຮາວິລາ. ໃນດິນແດນນີ້ມີບໍ່ຄຳຊັ້ນດີ, ແກ້ວປະເສີດໂກລາ ແລະ ຕົ້ນໄມ້ຫອມທີ່ມີລາຄາສູງ. ສາຍທີສອງຊື່ວ່າກິໂຮນ, ຊຶ່ງໄຫຼອ້ອມດິນແດນກູເຊ. ສາຍທີສາມຊື່ວ່າຕິກຣິດ, ຊຶ່ງໄຫຼຜ່ານດິນແດນປະເທດອັດຊີເຣຍ ແລະ ສາຍທີສີ່ຊື່ວ່າເອີຟຣັດ. ແລ້ວພະເຈົ້າຢາເວ ພະເຈົ້າກໍເອົາຊາຍຜູ້ທີ່ພະອົງໄດ້ສ້າງມານັ້ນ ໄປເຝົ້າຮັກສາ ແລະ ເບິ່ງແຍງສວນ. ແລ້ວພະເຈົ້າຢາເວ ພະເຈົ້າສັ່ງລາວວ່າ, ໝາກໄມ້ທຸກຕົ້ນໃນສວນນີ້ເຈົ້າກິນໄດ້, ເວັ້ນໄວ້ແຕ່ຕົ້ນທີ່ໃຫ້ຮູ້ຈັກຄວາມດີ ແລະ ຮູ້ຈັກຄວາມຊົ່ວ. ເຈົ້າຢ່າກິນໝາກໄມ້ໃນຕົ້ນນັ້ນ. ຖ້າເຈົ້າຄືນກິນເມື່ອໃດ, ເຈົ້າກໍຈະຕາຍເມື່ອນັ້ນ. ແລ້ວພະເຈົ້າຢາເວ ພະເຈົ້າກໍກ່າວອີກວ່າ, ບໍ່ເປັນການສົມຄວນທີ່ຜູ້ຊາຍຕ້ອງຢູ່ໂດດດ່ຽວຢ່າງນີ້. ເຮົາຈະສ້າງຜູ້ຊ່ວຍທີ່ເໝາະສົມໃຫ້ລາວ. ແລ້ວພະເຈົ້າຢາເວ ພະເຈົ້າຈຶ່ງເອົາຂີ້ດິນຈາກພື້ນດິນມາ ປັ້ນເປັນຮູບສັດຕ່າງໆທີ່ຢູ່ໃນທົ່ງ ແລະ ນົກທັງຫຼາຍທີ່ຢູ່ໃນອາກາດ ແລະ ໄດ້ນຳສັດເຫຼົ່ານັ້ນມາໃຫ້ຊາຍນັ້ນເບິ່ງວ່າ ລາວຈະໃສ່ຊື່ໃຫ້ຢ່າງໃດ ແລະ ຊື່ໃດທີ່ລາວຕັ້ງໃຫ້ສັດທັງຫຼາຍທີ່ມີຊີວິດຈຶ່ງເປັນຊື່ຕໍ່ໆມາ. ສະນັ້ນຊາຍຜູ້ນີ້ຈຶ່ງຕັ້ງຊື່ໃຫ້ສັດລ້ຽງທັງຫຼາຍ ແລະ ຝູງນົກໃນອາກາດ ແລະ ໃຫ້ສັດປ່າທັງໝົດ, ແຕ່ບໍ່ມີສັດໂຕໃດເລີຍເປັນຜູ້ຊ່ວຍທີ່ເໝາະສົມແກ່ລາວ. ແລ້ວພະເຈົ້າຢາເວ ພະເຈົ້າຈຶ່ງເຮັດໃຫ້ຜູ້ຊາຍນັ້ນນອນຫຼັບສະໜິດ, ແລະ ໃນຂະນະທີ່ລາວນອນຢູ່ນັ້ນ, ພະອົງກໍເອົາກະດູກຂ້າງຊີກໜຶ່ງຂອງລາວອອກມາ ແລະ ເຮັດໃຫ້ເນື້ອໜັງຈອດຕິດກັນດັ່ງເດີມ. ພະເຈົ້າຢາເວ ພະເຈົ້າເອົາກະດູກຂ້າງມາສ້າງເປັນຜູ້ຍິງ ແລະ ນຳນາງມາມອບໃຫ້ລາວ. ແລ້ວຊາຍຜູ້ນັ້ນກໍເວົ້າວ່າ, ນີ້ເດ ແມ່ນຜູ້ທີ່ມີຮູບຮ່າງຄືເຮົາ, ກະດູກຂອງນາງມາຈາກກະດູກຂອງເຮົາ, ເນື້ອໜັງຂອງນາງມາຈາກເນື້ອໜັງຂອງເຮົາ. ຜູ້ຍິງແມ່ນຊື່ຂອງນາງ, ເພາະນາງມາຈາກຜູ້ຊາຍ. ດ້ວຍເຫດນີ້ຜູ້ຊາຍຈຶ່ງຈາກພໍ່ແມ່ຂອງຕົນ ແລະ ໄປຕິດພັນຢູ່ກັບເມຍຂອງຕົນ, ແລະ ເຂົາທັງສອງກໍກາຍເປັນຄົນດຽວກັນ. ຊາຍ ແລະ ຍິງໄດ້ເປືອຍກາຍຢູ່, ແຕ່ພວກເຂົາບໍ່ຮູ້ສຶກລະອາຍກັນເລີຍ.